ນະຄອນພະນົມ ຊື້ປ້ຳນ້ຳມັນ ລົງທຶນຄ້າຂາຍ ໄປຕັ້ງໂຮງແຮມຢູ່ອິນເດຍ ຢູ່ທາງອາເມລິກາ ວໍຊິງຕັນ ຄົນລາວຕີກັນຈົນຊິຕາຍ ຜິດກັນ ຫາເລື່ອງໃສ່ກັນ ຂຶ້ນສານກັນ ເບິດເງິນມະຫາສານ ຄວາມສະຫງົບບໍ່ມີ ຍ້ອນຄອມມິວນິດໂຕດຽວ ພີ່ນ້ອງ. ອັນນີ້ກໍຍ້ອນມົ້ງໂຕດຽວ ພີ່ນ້ອງລາວເອີຍ. ພວກທ່ານຕື່ນຊະເຖາະ ໃນອາເມລິການັ້ນ ຕື່ນຊະ ຢ່າເຫັນແກ່ໂຕ. ຊິເມືອຕາຍຢູ່ເມືອງລາວກໍຕາຍແລ້ວ ຫຼາຍຄົນໄປຕາຍຢູ່ເມືອງລາວ ເຂົາຊ້ຳເຕີມ. ມີບາງຄົນບໍ່ທັນຕາຍ ເຂົາກໍໃສ່ຢາສັ່ງໃຫ້ມັນຕາຍໄວໆ ເຊີນມັນມາ ຍົວະມັນມາ. ຕອນນັ້ນຂ້າມັນບໍ່ໄດ້ ຕອນນີ້ຂ້າງ່າຍໆ ເອົາຜູ້ຍິງມາລໍ້ ເອົາຜູ້ຍິງມາລໍ້ ພີ່ນ້ອງ. ຂ້າໄດ້ງ່າຍໆ ຂ້າແລ້ວໄດ້ເງິນອີກ ເອົາຊັບສົມບັດມັນອີກ ລໍ້ໃຫ້ມັນປຸກເຮືອນໃຫ້ ບັກເຖົ້າປຸກເຮືອນໃຫ້ຫຼາຍໆຫຼັງ ຊື້ລົດໃຫ້ຫຼາຍໆຄັນ ເອົາເງິນໂດລາມາຫຼາຍໆເດີຕູ້. ສຸດທ້າຍແລ້ວກໍຕາຍ. ບາງຄັ້ງຂ້າພະເຈົ້າກໍຢາກສົມນ້ຳໜ້າ ຄວາມເຫັນແກ່ໂຕ ໜີຕາຍບໍ່ວ່າດີ. ຕອນນີ້ເຂົາດີແລ້ວ ສຸນທະລາ ເຈົ້າຊິໄປເວົ້າເຂົາຫຍັງ ກໍແບບບັກຕູ້ຫຼອດນີ້ແລ້ວ. ເຂົາເປີດກວ້າງແລ້ວ ການເມືອງເຂົາເປີດກວ້າງແລ້ວ ເຂົາເສລີບີແຕກແລ້ວ. ເບິ່ງດູ ຂ້ອຍເມືອນີ້ນະ ຢາກໄດ້ພາບສາມພາບສີ່ກໍໄດ້ ເພິ່ນວ່າ ເພິ່ນມາເລົ່າສູ່ຂ້າພະເຈົ້າຟັງ ຫົວກັນແຊວໆ. ເພິ່ນກໍຫົວສະເອິກສະເອີ້ນ ເພິ່ນໄດ້ສາວນ້ອຍ ເພິ່ນວ່າເພິ່ນຫຼິ້ນດີ ມາໂຊມາອວດ. ບາງຄົນກໍກິນຢາ ກິນຢາວຽກຣາ ແຖມໃຫ້ເພິ່ນ. ພີ່ນ້ອງ ເພິ່ນມາເລົ່າໃຫ້ຂ້າພະເຈົ້າຟັງໃດ໋ ມາລົມໃນວົງສັງຄົມເປີດແປນ. ເຖົ້ານີ້ນະ 60-70 ແລ້ວຍັງຊິມາອ້າງແບບນີ້ຫວາ? ເຖົ້າບໍ່ເຂົ້າວັດເຂົ້າວາວ່າເຈົ້ານີ້ນະ. ອີກບໍ່ນານຕໍ່ມາ ໄດ້ຍິນຂ່າວວ່າຕາຍແລ້ວ. ເຖົ້ານີ້ຕາຍໄປແລ້ວເດີວ່າຊັ້ນ. ນ້ຳເນົ່າ ຫົວຄິດເກົ່າໆ ຄວາມເຫັນແກ່ໂຕ ຈະເລີນແບບບໍ່ເປັນຕາສະແຕກແມ່ນບໍ່ລະ? ໄປທາງໃດກໍມີແຕ່ຊ່ອງແຕ່ບາ ໄປທາງໃດກໍມີແຕ່ຂາຍໜ້າໝ້ອງ. ປະເທດທີ່ຈະເລີນຫວານີ້ນະ? ໃນປະເທດທີ່ເສລີ ເຮົາກໍຍັງຊອກຍາກໃດ໋. ໄປຫາເບິ່ງແມ້ ຂ້າພະເຈົ້າໄປເລາະເບິ່ງບໍ່ເຫັນໃດ໋. ຍາກຊິເຫັນ. ຂະໜາດປະເທດເສລີໃດ໋ນີ້ນະ ເຂົາຍັງມີລະບົບລະບຽບ. ຕາຍຍ້ອນຫອຍແມ່ນບໍ່ ອາມິໂກ? ນີ້ແຫຼະ. ດັ່ງນັ້ນ ບັກຕຸລໍມັນດູຖູກຢຽດຫຍາມນີ້ ເປັນເລື່ອງທີ່ຍອມຮັບບໍ່ໄດ້ພີ່ນ້ອງ. ເປັນເລື່ອງຍອມຮັບບໍ່ໄດ້. ແນວໃດກໍຕາມພີ່ນ້ອງ ຫວັງວ່າພວກທ່ານຈະຕື່ນ. ຢ່າຊິນອນຫຼັບດົນຫຼາຍພີ່ນ້ອງ. ເລື່ອງນີ້ ເລື່ອງການເມືອງນີ້ນະ ຖ້າເບິດທຸກຄົນເວົ້າສຽງດຽວກັນນະ ມີນ້ຳໜັກ. ຄົນລາວເຮົາບໍ່ມີນ້ຳໜັກຄູ່ມື້ນີ້ແມ່ນຫຍັງ? ມີເປັນແສນ ໂຕໃຜໂຕມັນ ເຊີຍໃຜເຊີຍມັນ ກໍບໍ່ມີນ້ຳໜັກ ບໍ່ມີຄວາມໝາຍ. ຄົນ 100 ຄົນ ພີ່ນ້ອງ 100 ຄົນ ແຕ່ລວມຕົວກັນ 100 ຄົນ ລວມຕົວກັນ 200 ຄົນ ລວມຕົວກັນ 300 ຄົນ ລວມຕົວກັນ 400 ຄົນ petition ເປັນແສນ. ພີ່ນ້ອງມົ້ງຊື່ໆໃນອາເມລິກາກໍບໍ່ຕ່ຳກວ່າ 300,000 ຫາ 500,000 ແລ້ວ. ພີ່ນ້ອງລາວໃນອາເມລິກາກໍ 2-3 ແສນ ລວມກັນເປັນ 7-8 ແສນ ເກືອບລ້ານແລ້ວ. ມີນ້ຳໜັກບໍ່ພີ່ນ້ອງ? ມີ. ແຕ່ວ່າພວກທ່ານບໍ່ສາມາດເວົ້າກັນໄດ້ຄວາມລາວ, ເວົ້າພາສາລາວບໍ່ເຂົ້າໃຈກັນ. ຜູ້ໃດກໍເຫັນແກ່ໂຕ, ຊີ້ນກໍວ່າສັນ, ມັນກໍວ່າຕອນ. ອັນນີ້ຂໍໂທດນຳເດີພີ່ນ້ອງເດີ, ບໍ່ສາມັກຄີນັ້ນແຫຼະ. ບໍ່ສາມັກຄີແລ້ວຍັງບໍ່ແລ້ວ, ຄັນພົບກັນກໍມີແຕ່ເວົ້າເລື່ອງໄປພຸ້ນ, ໄປທາງລາມົກຈົກແຂພຸ້ນນະ. ຄັນເຂົ້າໄປວັດກໍໄດ້ຍິນແຕ່ເວົ້າເລື່ອງເມືອງລາວ, ຂົນເງິນເມືອເມືອງລາວ. ເຮົາຜູ້ເຮັດການຊິຕາຍ, ຊື່ສັດ, ສາທຸ, ຂ້ອຍໄດ້ບຸນຫຼາຍໆ, ຂ້ອຍໄດ້ບຸນຫຼາຍໆ. ໄດ້ບຸນຫຼາຍໆ, ທານຫຼາຍໆ, ໄດ້ບຸນຫຼາຍໆ. ແຕ່ວ່າໃນເມື່ອໄດ້ເງິນມາແລ້ວ, ເອົາໄປໃຫ້ພວກຜະເດັດການພຸ້ນ, ພວກການເມືອງຜະເດັດການ ເຂົ້າມາແປະແມະ ເຂົ້າມາເລ່ຍໄລ ເຂົ້າມາດູດ ເຂົ້າມາແຫບຢູ່ ພວກທ່ານບໍ່ເຫັນຫວາ? ພວກທ່ານບໍ່ເບິ່ງຫວາ? ນີ້ແຫຼະພີ່ນ້ອງ ແລະ ເມື່ອໃດຊິເຂົ້າໃຈ? ເມື່ອໃດຊິເຫັນແກ່ສ່ວນລວມຈັກເທື່ອ? ເມື່ອໃດຊິທຳບຸນທຳກຸສົນໃຫຍ່ຈັກເທື່ອ? ເມື່ອໃດຊິໃຫ້ຄວາມຍຸຕິທຳແກ່ຜູ້ທີ່ລົ້ມທີ່ຕາຍໄປເປັນໝື່ນເປັນແສນ? ຄົນລາວຕາຍໄປຢູ່ໃນປະເທດລາວ ຍ້ອນເງື່ອນໄຂຂອງການເມືອງຈາກລະບອບພວກຜະເດັດການອັນນີ້ ບໍ່ຕ່ຳກວ່າເຄິ່ງລ້ານ. ຄົນຕາຍເຄິ່ງລ້ານ ລໍຄອຍຄວາມຍຸຕິທຳ ລໍຄອຍຄວາມເປັນທຳ ແຕ່ໜີມາແລ້ວ ບໍ່ມີຜູ້ໃດໃຫ້ຄວາມເປັນທຳເຂົາເຈົ້າ. ໜ້າສົມເພດເວທະນາ ກາຍເປັນຄົນເສຍຫົວ ກາຍເປັນຄົນບໍ່ເຂົ້າໃຈ ເຈັບແລ້ວບໍ່ຈຳ. ນີ້ມັນໜ້າສົມເພດເວທະນາບໍ? ແລະ ພີ່ນ້ອງຄົນລາວທີ່ໄດ້ຟັງຂ້າພະເຈົ້າມື້ນີ້ ຖ້າພວກທ່ານເອົາໄປຄິດຄັກໆເບິ່ງດູ ຂ້າພະເຈົ້າບໍ່ໄດ້ເວົ້າໃນນາມສ່ວນຕົວເດ້. ຂ້າພະເຈົ້າເວົ້າໃນນາມທີ່ເປັນຄົນລາວ ເກີດຂຶ້ນມາ ມີບັນພະບຸລຸດ ມີເຊື້ອຊາດຊາດຕະກຸນ ມີກຽດສັກສີ ມີຄວາມເປັນລາວສູງສົ່ງ. ແຕ່ໃນເມື່ອເຂົາມາຢຽບຢັນທຳລາຍ, ໃນເມື່ອເຂົາຕາມລັງຄວານ, ໃນເມື່ອເຂົາຕາມກໍ່ກວນ, ອັນນີ້ນຳຕັດຮາກຖອນໂຄນ, ນຳກໍ່ກວນ ເຂົາເວົ້າໄວ້ແລ້ວ. ເປັນຄວາມລາວເຂົາວ່າ ໄປຢູ່ໃສ ກູກະຊິນຳໄປກໍ່ກວນ, ກູຊິນຳໄປລ້າງຜານ. ມັນເວົ້າຄັກແນ່ອັນນີ້ ແມ່ນຫຼືບໍ່ແມ່ນທ່ານແທນ? ຂ້າພະເຈົ້າຈຳຄວາມເວົ້າຂອງມັນ. ໄປຢູ່ໃສ ກູຊິນຳລະຕັດຮາກຖອນໂຄນ ມັນວ່າ. ກູຊິນຳເດຣາຊິເນ, ກູຊິນຳລ້າງໂຄດ ຄວາມໝາຍ. ແລ້ວວັນນີ້ເຈົ້າເຫັນບັກຕຸລໍມານຳກໍ່ກວນ, ນຳທຳລາຍ, ນຳມ້າງ, ນຳເພ, ແລ້ວພວກເຈົ້າຄືວ່າເລື່ອງຫຼິ້ນຫວານີ້ນະ? ຖືວ່າເປັນເລື່ອງຫຼິ້ນຫວາ? ເປັນເລື່ອງຕະຫຼົກຫວາ? ພວກທ່ານຕະຫຼົກອອກຫວາ? ຂ້າພະເຈົ້ານີ້ບໍ່ຕະຫຼົກອອກ. ຂໍເວທີໄດ້ບໍ່? ເຊີນຈັດເວທີມວຍຊະ. ບັກ 70 ກວ່າປີນີ້ແຫຼະ ຊິຟາດບັກ 50 ປີນີ້ນະ. ເອົາໂຕຕໍ່ໂຕໃຫ້ພີ່ນ້ອງໂລກ ເບິດໂລກນີ້ນະ. ຂ້າພະເຈົ້າຂໍຕາຍຄາເວທີ. ຫ້າມແຍກ, ຫ້າມເອົາອອກ. ຂ້າໃຫ້ຕາຍໃນເວທີຄົນໃດຄົນໜຶ່ງ. ຖ້າຂ້າພະເຈົ້າຕາຍໄປ ຈະເປັນລູກຕາຂອງໂລກນີ້. ຖ້າມັນຕາຍໄປ ຂ້າພະເຈົ້າຂໍຢຽບໜ້າ. ເອົາມາ ບັກຕຸລໍນີ້ ມຶງມາ. ສະໝັກກັນໂລດພີ່ນ້ອງ. ເອົາມາ ກູທ້າມຶງບັກຕຸລໍ. ມຶງມີຫຳບໍ່? ບໍ່ຕ້ອງຂ້າກັນທີ່ອື່ນ, ຂ້າກັນຢູ່ໃນເວທີພີ່ນ້ອງ. ມາ ຂໍຕາຍເພື່ອແຜ່ນດິນ, ຂໍຕາຍເພື່ອລູກຫຼານທີ່ເກີດມາພາຍຊ້ອຍ, ຂໍປົກປ້ອງກຽດສັກສີຂອງຄວາມເປັນລາວ. ກູຈະບໍ່ໃຫ້ບັກແມວນີ້ມາຢຽບຈິດໃຈກູເດັດຂາດ. ບັກແມວໂຕນີ້ ມຶງໄປຢູ່ໃສ ກູຈະບໍ່ປ່ອຍມຶງ, ກູຈະກັດບໍ່ປ່ອຍ. ນີ້ແຫຼະພີ່ນ້ອງ, ທ້າແລ້ວມຶງມາໂລດຕຸລໍ, ບໍ່ມີເງິນຊິຊື້ປີ້ຍົນໃຫ້ອີກ, ໃຫ້ມຶງມາ. ຂໍເປີດເວທີພີ່ນ້ອງ, ເອົາເວທີການາດານີ້ແຫຼະ, ຂໍເຈົ້າໜ້າທີ່ຕຳຫຼວດມາເບິ່ງ. ຂໍພິສູດຢູ່ບົນເວທີ, ໃຫ້ມຶງມາ, ມຶງເຮັດກະເຍາະກອງຍ່ອງ, ມຶງຊິເກັ່ງຫຼາຍປານໃດ? ບໍ່ຕ້ອງໃສ່ສົບເດ້, ເອົາ ບໍ່ຕ້ອງໃສ່ສົບ. ລຸງສຸດຕະລາຂໍຕັດຟັນໃສ່ພີ່ນ້ອງ. ເຮືອກສຸດທ້າຍແລ້ວຊີວິດນີ້ນະ, ຂໍແລກມັນເວີຍ, ກູຂໍແລກມຶງຈັກໜ່ອຍ. ມຶງມາເບິ່ງດູ ຄັນມຶງແນ່ໃຈນະ. ມຶງມາເບິ່ງດູບັກຕຸລໍ, ມຶງບໍ່ຕ້ອງທ້າເລື່ອງອື່ນ, ເອົາເທົ່ານີ້ແຫຼະ, ເອົາແບບແປນໆກັນໂລດ. ແຫຼມທອງກະໄດ້ພີ່ນ້ອງ, ບໍ່ສົນ. ບັກແຫຼມທອງ ບັກຕຸລໍເທົ່າກັນ, ເອົາມາໂລດ, ເອົາຄົນດຽວ ເທື່ອລະຄົນ. ມາໂລດພີ່ນ້ອງ. ເປັນຫຍັງ? ເພາະມັນຢຽບຈິດໃຈຂອງຂ້າພະເຈົ້າ. ຂ້າພະເຈົ້າເຈົ້າຫົວໃຈນີ້ວັດແທກໂລດນະ. ມຶງຊິເກັ່ງຫຼາຍປານໃດ? ແຕ່ລະວັງໄດ໋ ຫຼັງຈາກນີ້ແຫຼະນະ, ລະວັງເດີ ຫຼັງຈາກນີ້ແຫຼະນະ. ຫາກິນເຂົ້າກິນປາຊະເດີ. ນີ້ແຫຼະພີ່ນ້ອງ ມັນໂພດມັນເຫຼືອ. ບົດຈາກບັກຕູ້ລໍ້ມື້ນີ້ ກ່ຽວໃສ່ບັກຜີປອບທອງລຸນ ບັກຜີເປດທອງລຸນ ຜີມານຊາຕານທອງລຸນ. ຕີນກູຢາກຢຽບໜ້າບັກທອງລຸນເໝືອນກັນ ເໝືອນຢາກຢຽບໜ້າບັກຕູ້ລໍ້ນີ້ແຫຼະ. ມຶງກະທຳແກ່ຄົນລາວຕາຍໄປເຄິ່ງລ້ານ ຄົນລາວຕາຍໄປເຄິ່ງລ້ານ ຂ້າພະເຈົ້າເຫັນກັບຕາ. 1980 1979 ເດືອນ 12 ຂ້າພະເຈົ້າຂ້າມຈາກປະເທດລາວມາ ໃນເວລາ 4 ປີກວ່າໆ 5 ປີນັ້ນ ຂ້າພະເຈົ້າເຫັນກັບຕາ ເຂົາທຳລາຍມ້າງເພ ເຂົາທຳລາຍຄົນລາວທົ່ວປະເທດ ແບບຂະເໝນແດງ. ລະບອບຂອງບັກທອງລຸນນີ້ແຫຼະ ເອົາໄປອອກແຮງງານ ເອົາໄປຕັດຂອນຟັນໄມ້ ເອົາໄປຂຸດດິນຟັນໄມ້ ເອົາໄປລາກໄປແກ່ເໝືອນດັ່ງໂຕສັດໂຕສາ ເອົາໄປທົນທຸກທໍລະມານ ເຂົ້າບໍ່ໃຫ້ກິນ ມີແຕ່ໜໍ່ໄມ້ ເກືອກໍບໍ່ມີ ຕົ້ມໜໍ່ໄມ້ກິນກັບເຂົ້າຈ້າວຂີ້ມອດ. ແມ່ນໝາມັນກໍຍັງຕາຍ ແມ່ນໝູມັນກໍຍັງຕາຍ ແມ່ນໝູກໍຍັງຕາຍ ແມ່ນໝາກໍຍັງຕາຍ ພີ່ນ້ອງ. ມັນເອົາໄປປະໄວ້ປ່າໄວ້ດົງ ເຮືອນບໍ່ມີ ຖິ້ມຟ້າໃຫ້ດວງໜຶ່ງສອງດວງ ຕັດໄມ້ມາ. ພໍ່ຂ້າພະເຈົ້າຮຽນຈົບຈາກອາເມລິກາ ຮຽນຈົບຢູ່ຟອດເວີດ ບໍ່ແມ່ນ ຮຽນຈົບຢູ່ຄະນັອກວິນ ຄະນັດຕະກີ ນີ້ ຢູ່ແຖວເທນເນຊີນີ້ນະ ຟອດຄະນັອກ. 3 ປີມາຮຽນທີ່ນີ້ ກັບໄປເມືອງລາວ ມັນວ່າພໍ່ຂອງຂ້າພະເຈົ້າເປັນຄົນບໍ່ດີ ພຽງແຕ່ມາຮຽນອາເມລິກາຊື່ໆ ເປັນຄົນບໍ່ດີວ່າຊັ້ນ. ເອົາໄປຂັງໄວ້ຢູ່ຄຸກບ້ານນາຈອງ ຕາຍຢູ່ໃຕ້ດິນ. ກູກໍເຈັບແລ້ວ. ຖ້າເຫັນບັກທອງລຸນ ກູຄືກິນຕັບມຶງແດ່. ຂ້າພະເຈົ້າຢາກກິນຕັບບັກທອງລຸນ ຢາກກິນຕັບບັກສອນໄຊ. ໃຫ້ມຶງມາມອນທຣີອອລເດີ ມື້ໜ້າເດີ ບັກສອນໄຊ. ມຶງມາການາດາ ມຶງມາໂລດ. ກູຈັກວ່າມຶງມາມອນທຣີອອລມື້ໃດ ກູຊິກິນຕັບມຶງ. ນີ້ ຄວາມຄຽດຂອງກູ ມັນສະສົມມາຂະໜາດນີ້ແຫຼະ ມຶງຟັງໄວ້. ແລ້ວລູກນ້ອງມຶງຂ້າລູກຊາຍກົກກູ ອາຍຸພຽງແຕ່ 2 ປີເຄິ່ງ ໃຊ້ຢາກິນິນກລອຍເດຣັດສີດເຂົ້າເສັ້ນເລືອດ ຜ່ານນ້ຳເກືອ ບອກວ່າໃສ່ບໍ່ໄດ້. ແມ່ນແລ້ວ ຟອດຄະນັອກ ສີດເຂົ້າເສັ້ນເລືອດ. ຂ້າພະເຈົ້າວ່າບໍ່ໄດ້ ສີດບໍ່ໄດ້ໂຕນີ້ນະ. ເດັກນ້ອຍ 2 ປີເຄິ່ງ ມັນສີດໄດ້ເຂົ້າໄປເສັ້ນເລືອດ. ຂ້າພະເຈົ້າບໍ່ເຄີຍເຫັນ. ຂ້າພະເຈົ້າບອກ ລູກນ້ອງມັນຊື່ວ່າບັກບຸນທອນ ມັນຮ້ອງວ່າດັອກເຕີ ແຕ່ຮຽນມາຈາກໃສ? ຮຽນມາຈາກໃສ? ຮຽນມາຈາກຖ້ຳກະແສະ ຮຽນມາຈາກຖ້ຳກະແສະ ພີ່ນ້ອງ. ດັອກເຕີຮຽນມາຈາກຖ້ຳກະແສະ 2 ອາທິດ ມາເປັນດັອກເຕີ. ເອົາປືນເຊເປ້ຈ້ຳຂະໝັບຂ້າພະເຈົ້າ ນ້ຳຕາອອກເລືອດ ພີ່ນ້ອງ. ຄັນຄົນບໍ່ຄຽດ ຄັນຄົນບໍ່ມີຫົວໃຈ ຂ້າພະເຈົ້າວ່າມັນແມ່ນໝາ. ໝາມັນກໍຍັງຮັກລູກມັນ ພີ່ນ້ອງ. ຕາຍແທນລູກໄດ້ ໝາກໍໄດ້. ຂ້າພະເຈົ້າເປັນຄົນ ແລະຈະມາເຍາະເຍີ້ຍໄດ້ບໍ? ມຶງຈຳໄວ້ບັກຕຸລໍ ມຶງເຍາະເຍີ້ຍໜັກແລ້ວ ໜັກແລ້ວ. ອາການນີ້ແກ້ບໍ່ຕົກ ປ່ຽນບໍ່ຕົກ ພີ່ນ້ອງ ແກ້ບໍ່ລົງ ປ່ຽນບໍ່ໄດ້. ມຶງໄດ້ກະທຳໄປແລ້ວ. ຄົນລາວຕາຍໃນນ້ຳຂອງ ພວກມຶງໄລ່ຍິງ ເຂົາຊິຂ້າມນ້ຳຂອງໜີ ມຶງກໍບໍ່ໃຫ້ໜີ. ລະບອບຂອງມຶງດີຫຼາຍ ດີທີ່ສຸດນະໂຍບາຍຂອງພວກມຶງ. Il est vraiment sans cœur, no heart.